ສະມາຄົມນັກຂ່າວແຫ່ງ ສປປ ລາວ ຮ່ວມກັບອົງການແຄນານາຊາດປະຈຳລາວ ປະກາດຜົນການແຂ່ງຂັນ ແລະ ມອບລາງວັນການປະກວດຜະລິດຕະພັນ ການລາຍງານຂ່າວບັນຫາສີຂຽວ ຫຼື ຜະລິດສື່ສີຂຽວປະຈຳປີ 2025 ເຊິ່ງຈັດຂຶ້ນເປັນປີທີ 2 ເພື່ອຄັດເລືອກເອົາຜູ້ໂຊກດີໄປຮ່ວມໂຄງການທັດສະນະສຶກສາຢູ່ປະເທດຫວຽດນາມ. ພິທີປະກາດ ແລະ ມອບລາງວັນການຜະລິດສື່ສີຂຽວ ຈັດຂຶ້ນໃນວັນທີ 18 ພະຈິກ 2025 ຢູ່ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສົມສະຫວາດ ພົງສາ ຫົວໜ້າກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ, ທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ມາກ ກາລາເຮີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ, ມີບັນດາທ່ານຜູ້ຕາງໜ້າອົງການແຄນານາຊາດປະຈຳລາວ, ຄະນະຮັບຜິດຊອບ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສົມສະຫວາດ ພົງສາ ໄດ້ກ່າວເປີດງານວ່າ ໂຄງການຜະລິດສື່ສີຂຽວດັ່ງກ່າວ ແມ່ນການຮ່ວມມືລະຫວ່າງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໃນເວລານັ້ນລົງນາມບົດບັນທຶກຄວາມເຂົ້າໃຈໃນວັນທີ 14 ກັນຍາ 2023 ລະຫວ່າງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ກັບອົງການແຄນານາຊາດປະຈຳລາວ ໂດຍແມ່ນສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນຜູ້ຈັດຕັ້ງປະຕິບັດໂຄງການຮ່ວມກັບອົງການແຄນານາຊາດປະຈຳລາວ ພາຍໃຕ້ທຶນສະໜັບສະໜູນຈາກສະຫະພາບເອີຣົບ ເປັນໄລຍະເວລາ 4 ປີ, ເຊິ່ງປີນີ້ແມ່ນເປັນປີທີ 2 ກໍຖືວ່າເປັນກິດຈະກຳໜຶ່ງທີ່ດີ ແລະ ມີຄວາມສຳຄັນຫຼາຍ ໃນການເປີດໂອກາດໃຫ້ບັນດານັກຂ່າວຈາກພາກລັດ, ພາກສັງຄົມ ແລະ ພາກພົນລະເມືອງທີ່ເຂົ້າຮ່ວມໂຄງການ GAMCIL ໄດ້ທົດສອບທັກສະ ແລະ ຄວາມຮູ້ຄວາມສາມາດທັງໝົດທີ່ໄດ້ຝຶກຝົນມາຕະຫຼອດປີ ແລະ ອີງຕາມການລາຍງານຂອງຄະນະຮັບຜິດຊອບການປະກວດຜະລິດຕະພັນຂ່າວໂປສເຕີ ແລະ ວິດີໂອ ທີ່ສົ່ງເຂົ້າມາແຂ່ງຂັນໃນເທື່ອນີ້ ແມ່ນມີຄຸນນະພາບສູງຂຶ້ນຫຼາຍ ເມື່ອສົມທຽບໃສ່ປີທີ່ຜ່ານມາ ເພື່ອບັນລຸເປົ້າໝາຍການຍົກລະດັບທັກສະທາງດ້ານວິຊາສື່ມວນຊົນ ກໍຄື ວິທີການນຳໃຊ້ເຕັກໂນໂລຊີດ້ານສື່ໃໝ່, ສື່ດິຈິຕອນອັນລ່າສຸດ ມາຊ່ວຍປັບປຸງ ແລະ ພັດທະນາວຽກງານການຜະລິດເນື້ອໃນຂ່າວໃຫ້ທັນສະໄໝ ແລະ ທັນກັບຍຸກໃໝ່ທີ່ມີຄຸນນະພາບສູງຂຶ້ນ, ພ້ອມທັງມີຫຼາກຫຼາຍຮູບແບບ ແລະ ສີສັນກວ່າເກົ່າ, ສາມາດສ່ອງແສງໄດ້ຢ່າງແຫຼມຄົມ, ຖືກຕ້ອງຊັດເຈນ ແລະ ວ່ອງໄວ, ທັນກັບສະພາບການຫຼາຍຂຶ້ນ, ໂດຍຜ່ານຫຼາຍຊ່ອງທາງຢ່າງມີຄວາມຮັບຜິດຊອບ ແລະ ເປັນມືອາຊີບ, ໂດຍສະເພາະຂ່າວກ່ຽວກັບການພັດທະນາຕາມທິດສີຂຽວ ແລະ ຍືນຍົງໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍການມີສ່ວນຮ່ວມຂອງບົດບາດຍິງຊາຍ. ຈາກນັ້ນ, ທ່ານ ສະຫວັນຄອນ ລາຊະມົນຕີ ກໍໄດ້ມີຄຳເຫັນວ່າ ສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການແຄນານາຊາດປະຈຳລາວ ເຊິ່ງມຸ່ງເນັ້ນໃຫ້ຄວາມສຳຄັນແກ່ການຍົກລະດັບ ແລະ ການພັດທະນາວຽກງານຂ່າວຜ່ານສື່ແບບໃໝ່, ສື່ອອນລາຍ, ລວມທັງສົ່ງເສີມໃຫ້ກຳລັງໃຈແກ່ນັກຂ່າວ, ນັກສື່ມວນຊົນທີ່ມີຄວາມທຸ່ມເທໃນການເຮັດວຽກປະຈຳວັນ ແລະ ມີຄວາມສ້າງສັນໃນການພັດທະນາຕົນເອງ ດ້ວຍການຜະລິດຂ່າວທີ່ມີຄຸນນະພາບ ແລະ ມີຄຸນຄ່າຮັບໃຊ້ສັງຄົມ ເພື່ອນຳໄປສູ່ການປ່ຽນແປງທີ່ດີຂຶ້ນ, ໂດຍສອດຄ່ອງກັບມາດຕະຖານ ກໍຄືຫຼັກຈັນຍາທຳ ແລະ ຈັນຍາບັນທາງດ້ານວິຊາຊີບຂອງສື່ມວນຊົນ, ຈຶ່ງໄດ້ຈັດໃຫ້ມີໂຄງການປະກວດຜະລິດຕະພັນການລາຍງານຂ່າວບັນຫາສີຂຽວດີເດັ່ນປະຈຳປີ 2025 ຂຶ້ນມາ, ເຊິ່ງຖືວ່າເປັນຄັ້ງທີ 2 ແລ້ວນັບແຕ່ປີ 2024 ເປັນຕົ້ນມາ. ໂດຍປີນີ້ ທາງຄະນະຮັບຜິດຊອບແມ່ນໄດ້ວາງເງື່ອນໄຂການເຂົ້າຮ່ວມທີ່ເປີດກວ້າງອອກກວ່າເກົ່າ. ທັງນີ້ກໍເພື່ອເປີດໂອກາດໃຫ້ບັນດານັກຂ່າວ, ນັກສື່ມວນຊົນຈາກທຸກພາກສ່ວນຂອງສັງຄົມ, ບໍ່ວ່າຈະເປັນຈາກພາກລັດ, ພາກອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ແລະ ພາກພົນລະເມືອງ ກໍຄືຈາກຜູ້ທີ່ນຳໃຊ້ສື່ສັງຄົມອອນລາຍທົ່ວໄປ, ເຊິ່ງລ້ວນແຕ່ໄດ້ໃຫ້ການຕອບຮັບເປັນຢ່າງດີ ແລະ ໄດ້ສົ່ງຜະລິດຕະພັນຂ່າວສີຂຽວຂອງຕົນເຂົ້າຮ່ວມໄດ້ຢ່າງຫຼວງຫຼາຍ, ທັງໃນຮູບແບບຂ່າວໂປສເຕີ ແລະ ຂ່າວວິດີໂອ ຕາມເງື່ອນໄຂຂໍ້ກຳນົດ ແລະ ລະບຽບຫຼັກການຕ່າງໆຂອງການແຂ່ງຂັນໃນເທື່ອນີ້. ສາມາດຕີລາຄາໄດ້ວ່າ ປະລິມານ ແລະ ຄຸນນະພາບຂອງຜະລິດຕະພັນຂ່າວບັນຫາສີຂຽວທີ່ສົ່ງເຂົ້າມາແຂ່ງຂັນປີນີ້ ແມ່ນມີລະດັບທີ່ສູງຂຶ້ນຫຼາຍຢ່າງຄາດຂັ້ນ, ເຊິ່ງມັນເປັນການຢັ້ງຢືນຢ່າງໜ້າພາກພູມໃຈໄດ້ວ່າ ລະດັບຄວາມຮູ້ຄວາມສາມາດຂອງນັກຂ່າວ, ນັກສື່ມວນຊົນເຮົາ ໃນການນຳໃຊ້ເຕັກໂນໂລຊີ ແລະ ເຕັກນິກຂອງສື່ໃໝ່ ກໍຄືໃນການຜະລິດເນື້ອຫາເພື່ອສ່ອງແສງບັນຫາຢ່າງແຫຼມຄົມ, ກະທັດຮັດ, ເຂົ້າໃຈງ່າຍ ແລະ ໜ້າຕິດຕາມ, ແມ່ນມີການພັດທະນາຂຶ້ນຢ່າງຊັດເຈນ. ຈາກນັ້ນ, ຄະນະຮັບຜິດຊອບໂຄງການກໍໄດ້ປະກາດຜົນ ແລະ ມອບລາງວັນໃຫ້ກັບຜູ້ທີ່ສົ່ງຂ່າວເຂົ້າປະກວດໃນໂຄງການຜະລິດສື່ສີຂຽວປະຈຳປີ 2025 ຈາກສອງພາກສ່ວນຄື ພາກລັດຖະບານ ປະເພດວິດີໂອ ໄດ້ຮັບລາງວັນຊະນະເລີດໄດ້ແກ່ທ່ານນາງ ປານີ ວິໄລຈິດ ຈາກວິທະຍຸໂທລະພາບແຂວງຫຼວງພະບາງ, ຊະນະເລີດປະເພດໂປສເຕີ ແມ່ນທ່ານນາງ ພູມມະໂນ ຫຼ່ຽມໄຊຍະຈັກ ຈາກໜັງສືພິມເສດຖະກິດສັງຄົມ. ໃນນີ້ ພາກອົງການຈັດຕັ້ງມະຫາຊົນ, ອົງການຈັດຕັ້ງທາງສັງຄົມ ແລະ ຜູ້ນຳໃຊ້ສື່ອອນລາຍພົນລະເມືອງທົ່ວໄປ ປະເພດວິດີໂອ ລາງວັນຊະນະເລີດແມ່ນຕົກເປັນຜົນງານຂອງທ່ານນາງ ກິນນາລີ ສາຍທະວີ ພາກພົນລະເມືອງທົ່ວໄປ ແລະ ລາງວັນຊະນະເລີດປະເພດໂປສເຕີແມ່ນຕົກເປັນຂອງທ່ານນາງ ທິບພະຈັນ ພູດາວົງ ຈາກອົງການຈັດຕັ້ງທາງສັງຄົມ, ລວມໄປເຖິງຜູ້ຊະນະການແຂ່ງຂັນຈຳນວນທັງໝົດ 10 ທ່ານ ທີ່ເປັນຜູ້ໂຊກດີ ຜູ້ທີ່ໄດ້ຮັບໂອກາດເດີນທາງໄປເຂົ້າຮ່ວມໂຄງການແລກປ່ຽນ ແລະ ທັດສະນະສຶກສາຢູ່ປະເທດຫວຽດນາມ ເປັນໄລຍະເວລາ 2 ອາທິດໃນຕົ້ນເດືອນທັນວານີ້.